ເປັນຕາແພງໝູ່ເຈົ້າ. ສະບາຍດີນ້ອງ. ສະບາຍດີ. ຮູ້ຈັກອ້າຍບໍ່? ໂອ້ ອ້າຍວິນຫວາ? ເຄີຍເຫັນບໍ່? ລະ ສະບາຍດີ. ສະບາຍດີ. ອ້າຍຊິໄປເຮັດແກງໜໍ່ກິນຢູ່ເຮືອນແພພຸ້ນ. ຕາຮັກແທ້ ຄິດຮອດສະໄໝອ້າຍຍາມນ້ອຍເລີຍເວີຍ. ຊື່ກັນ ຊື່ຈັ່ງໃດ? ຊື່ແມງ. ຊື່ແມງ. ອັນນີ້ເດ? ຊື່ຫຼໍ່. ຊື່ຫຼໍ່. ອັນນີ້ເດ? ອາຊື່. ອາຊື່. ອ້າຍຊື່ວິນເດີ ຍິນດີໄດ້ຮູ້ຈັກເດີ. ຄິດຮອດສະໄໝຍາມນ້ອຍ ອ້າຍກໍມັກຕົກປາຈັ່ງຊີ້ເລີຍ ກັບໃສ່ມອງນະ ພໍ່ຫວ່ານແຫ. ຊິວັນເກີດອ້າຍໃດ ຂໍຂອງຂວັນໄດ້ໜຶ່ງຢ່າງ. ນ້ອງຢາກໄດ້ຫຍັງ? ຄວາມຝັນເລີຍ. ຢາກໄດ້ໂທລະສັບ. ໂທລະສັບ. ຢາກໄດ້ໂທລະສັບ. ຢາກໂທລະສັບກັບໄອແພດຫວາ? ມ.1 ມ.2 ປີຕໍ່ໄປນີ້. ໂອ້ ຮຽນ ມ.1 ມ.2 ຜູ້ນີ້ຫັ້ນ ປ.1 ຍັງບໍ່ຮູ້ພາສາປານໃດ ຜູ້ນີ້ເປັນຄົນຊົນເຜົ່າແດ່ເນາະ. ອໍ ບໍ່ເປັນຫຍັງພໍ່ເນາະ. ຕັ້ງໃຈຮຽນບໍ່? ຮັກພໍ່ບໍ່? ຮັກສ່ຳໃດ? ຮັກພໍ່ສ່ຳໃດ? 100%. ຮັກພໍ່ 100%. ອ້າຍກໍຄືກັນ ຮັກພໍ່ແຮງ. ໃຫຍ່ມາລະຢ່າລືມພໍ່ລືມແມ່ເດີ. ສັນຍາກັບອ້າຍກ່ອນ. ເຫັນບໍ່ ອີ່ພໍ່ກໍຍິ້ມເປີ້ຍໆແຫຼະ. ຂອບໃຈຄືກັນ. ເອົາຈັ່ງຊີ້ ມື້ນີ້ອ້າຍບໍ່ໄດ້ເອົາໂທລະສັບມານຳ ແຕ່ວ່າອ້າຍຊິໃຫ້ອັນນີ້ເດີ. ຖ້າອ້າຍແປັບໜຶ່ງ. ໂອ້ ຖ້າອ້າຍແປັບໜຶ່ງ. ພໍ່ກໍຢູ່ສົມສະໄໝ ຢູ່ເມືອງໄຊທານີພຸ້ນນະ. ໂອ້ ໄຊທານີຫວາ? ແຕ່ວ່າມາກຣີດຢາງ ແລ້ວກໍຊ່ວງນີ້ພັກແລ້ງ ພາລູກມາຢູ່ນຳ ເພາະວ່າເດັກນ້ອຍຫັ້ນ ຜູ້ຊາຍມັນຂີ້ດື້. ຂໍໃຫ້ມ່ວນໆ ມີຄວາມສຸກ ຂໍໃຫ້ຕົກເບັດໄດ້ຫຼາຍໆເດີມື້ນີ້ເດີ. ອ້າຍຊິໃຫ້ເປັນທຶນການສຶກສາ ເພື່ອໄປຊື້ນັ້ນຊື້ນີ້ໃຫ້ເກີດປະໂຫຍດເດີ. ນີ້ ເອົາມາໃຫ້ເລີຍນີ້ ເອົາ ໃຊ້ໃຫ້ເປັນປະໂຫຍດເດີ. ອ້າຍບໍ່ໄດ້ມີໂອກາດມາຕະຫຼອດ ແຕ່ວ່າອ້າຍມາ ອ້າຍເຫັນ ແລ້ວອ້າຍຄິດຮອດສະໄໝຍາມນ້ອຍ. ຂອບໃຈຫຼາຍໆ. ດີໃຈບໍ່? ເປັນກຳລັງໃຈໃຫ້ເດີ. ໃຫຍ່ມາຢາກເປັນຫຍັງເປັນໄດ້ໝົດທຸກສິ່ງທຸກຢ່າງ ຂໍພຽງແຕ່ພະຍາຍາມບໍ່ຍອມແພ້. ໂຊກດີ. ຂອບໃຈຄືກັນເດີ. ຢູ່ດີມີແຮງລະ ມາກອດຈັກບາດດູ. ໂອ້ ກອດສາມຄົນເລີຍ. ດີໃຈບໍ່? ເດີ ບາຍບາຍ. ສຸຂະພາບແຂງແຮງ ເດີ ເດີພໍ່ເດີ. ຂໍໃຫ້ຕົກປາໄດ້ເບັດ ໄດ້ຫຼາຍໆເດີ. ບາຍ.